ໝອກໃນເມືອງກະບໍ່ຄ່ອຍໄດ້ເຫັນແລ້ວ. ບັນຍາກາດແບບນີ້ນະ ສາມຫຼັງນີ້ກໍເປັນຄອບຄົວທີ່ງຽບສະຫງົບ. ຢາກກິນຕໍ່ໄດ໋ນີ້ ບໍ່ແມ່ນວ່າຢາກຖິ້ມເດ້. ແບກມັນຕົ້ນມານະທຸກຄົນ. ເອົາ ກັບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວເຕີມຄົນດອຍຄືເກົ່ານະ. ບ່າວເຕີມກໍຍິນດີພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈ. ສຳລັບ EP ນີ້ ເຮົາຢາກອັບເດດບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນ ມີຄອບຄົວສາມຫຼັງຄາເຮືອນ ທີ່ຕັ້ງໃນກາງພູເຂົາ ຫຼືວ່າໃນຫຸບພູເຂົາທີ່ຫ່າງຈາກໝູ່ບ້ານທີ່ຫຼາຍຄົນອາໄສຢູ່ນະ. ອັນນີ້ກໍມີແຕ່ສາມຫຼັງຄາເຮືອນນີ້ແຫຼະທຸກຄົນ. ອັນນີ້ກໍຈະເປັນເສັ້ນທາງທີ່ອອກເຂົ້າເດ້. ກ່ອນທີ່ຈະເຂົ້າໝູ່ບ້ານນີ້ກໍເສັ້ນທາງກໍປະມານນີ້ແຫຼະທຸກຄົນ, ລົດກໍເຂົ້າບໍ່ໄດ້ນະ. ບັນຍາກາດກະມັນພຽງດີໄດ໋. ອັນນີ້ເຂົ້າພູແມ່ນພູນ. ໝູ່ບ້ານນີ້ເວລາເພິ່ນນັ້ນເຮັດໄຮ່ເຮັດສວນກໍຕ້ອງຂຶ້ນພູຟາກນັ້ນນະທຸກຄົນ. ບາງຄົນກໍມີທີ່ດິນຢູ່ໃນນີ້ ກໍເຂົາເຈົ້າກະມາເຮັດຢູ່ນີ້. ແຕ່ວ່າທີ່ດິນຢູ່ນີ້ກໍມີບາງຄົນທີ່ໝູ່ບ້ານຟາກນັ້ນເຂົາເຈົ້າມາເຮັດຢູ່ນີ້ນະ, ແຕ່ວ່າພວກເພິ່ນກະສາມຫຼັງຄາເຮືອນກໍອີກໝູ່ບ້ານໜຶ່ງນະທຸກຄົນ. ແຕ່ວ່າດຽວນີ້ຫັ້ນ ຊາວບ້ານກໍອອກໄປໄຮ່ໄປສວນນະ, ກໍບໍ່ຄ່ອຍມີຄົນອາໄສຢູ່ນະທຸກຄົນ. ບາງຄອບຄົວກໍຍັງຢູ່ ແຕ່ວ່າບາງຄອບຄົວກໍບໍ່ມີຄົນອາໄສຢູ່ແບບນັ້ນ. ບັນຊວນ ເອົາມາຕັ້ງໃຫ້ ເອົາມາຕັ້ງໃຫ້ດອກ ເອົາມາຕັ້ງໃຫ້ດອກ. ຮະ ເລະແຕ່ຕັນຫຼັງ ເຢາະແຕ່ຕັນ ຄືມາປະໄດ ປະໄດ. ອໍ ແລ້ວມາດຸງໄໝ ຕະກີ້ແມ່ອັດໃຫ້ ທຸກຄົນ ມັນຕ້ອງດຸງໄໝຕົງ ໄງຈັງກັນມາ ອັນຕະເດີເປ ເອົາມາຕັ້ງໄງຈັງ ໄງຈັງ ດາ ບັນເຕມາແກ ອັນນີ້ເກ ອາຍນີ້ເກ ມາບັນ ໄປບັນ ອັນມາເອງຮະ ໂອຊາ ມາງາດາ ງາດາບັນ ງາດາບັນ ງາດານອດາບັນ ຈັງ ຕະມາຕະປະ ກູຈັດເດກະເຈໄມເລີ ຕະມາຕະປະ ປະຕຶບ ຕຸ ຕຸຊາໂມ ມາຊາໂມຕຸເກ ຕຸຊາໂມ ໂອ້ ແຖວມາໃຫ້ດາໂນມາງາດາບັນ ງາດາໂຕຍງາຍບັນ ງາດາຕຸ ຕຸ ອໍ ທຸກຄົນ ການດຳເນີນຊີວິດຂອງເຂົາເຈົ້າກະເຮັດໄຮ່ເຮັດສວນ ເຮັດນາກະຄືບໍ່ໄດ້ແຫຼະທຸກຄົນ. ແຕ່ວ່າເຂົ້ານີ້ກະມັນອຶດໄດ໋. ສ່ວນຫຼາຍໃນໝູ່ບ້ານ ໃນເຂດນອກນີ້ ເຂົ້ານີ້ອັນດັບໜຶ່ງເລີຍທີ່ອຶດເດ້ທຸກຄົນ. ຖ້າຊາວບ້ານເຂົາເຈົ້າຫາເງິນໄດ້ແຕ່ລະປີ ບໍ່ວ່າເງິນແຄມບໍ ບາງຄົນກໍຈະມີສວນຢາງບົງແບບນີ້ແຫຼະ ເຂົາເຈົ້າເຮັດຢາງບົງແຫຼະ ຂາຍຢາງບົງຫັ້ນກະ ເງິນຢາງບົງເຂົາກໍເຈົ້າເອົາໄວ້ແຫຼະຊື້ເຂົ້ານະ. ອັນນີ້ແຫຼະສາເຫດທີ່ຊາວບ້ານເຂົາເຈົ້າອັນຍາກທີ່ມີເຮືອນຢູ່ ເນື່ອງຈາກວ່າເງິນກະເກັບບໍ່ໄດ້ນະ. ເພາະວ່າຜູ້ທີ່ເຮັດເຮືອນໄດ້ກໍເພາະວ່າມີເສັ້ນທາງທີ່ໄປຮັບຈ້າງບໍ ປະມານນັ້ນນະ. ແຕ່ວ່າຖ້າຜູ້ທີ່ບໍ່ມີເສັ້ນທາງທີ່ໄປຮັບຈ້າງ ມີແຕ່ຢູ່ໃນເຮືອນນີ້ ກໍມັນໜ້ອຍຄົນທີ່ໄດ້ເຮືອນເດ້. ຖ້າວ່າສ້າງເຮືອນໃໝ່ກໍຈະບໍ່ມີເຮືອນໃໝ່ ເປັນເຮືອນໄມ້ຊອດແບບນີ້ຕະຫຼອດເລີຍນະທຸກຄົນ. ເນື່ອງຈາກວ່າອັນບໍ່ມີເງິນ ເງິນທີ່ຫາມາໄດ້ແຕ່ລະບາດແຕ່ລະກີບປະມານນັ້ນນະ ປະຢັດເພື່ອຢາກຊື້ເຂົ້າໄດ້. ແຕ່ມີສິ່ງໜຶ່ງທີ່ອຳນວຍຄວາມສະດວກກໍຄືນ້ຳ ນ້ຳກໍອຳນວຍຄວາມສະດວກເດ້ ບໍ່ໄດ້ເສຍເງິນ ແລະ ເປັນນ້ຳທຳມະຊາດ ເປັນນ້ຳສະອາດເລີຍ ບໍ່ໄດ້ເສຍເງິນຄືອັນຄົນໃນໝອກໃນເມືອງ. ຄົນໃນເມືອງນີ້ກໍຕ້ອງເສຍເງິນນະ ແຕ່ວ່າຄົນເຂດນອກນີ້ ນ້ຳນີ້ບໍ່ຕ້ອງເສຍເງິນເລີຍ ເປີດຕະຫຼອດ 24 ຊົ່ວໂມງນະ ບໍ່ມີຜູ້ໃດຫ້າມອີກນະທຸກຄົນ. ນ້ຳອັນນີ້ກໍສະດວກສະບາຍດີ ເພາະວ່າມັນມີຫ້ວຍທີ່ເຂົາເຈົ້າເອົາແຕ່ພຸ້ນ ນ້ຳໄຫຼລົງມາຕາມຫ້ວຍຫັ້ນ ແລ້ວເຂົາເຈົ້າກໍເອົານ້ຳຕາມຫ້ວຍຫັ້ນ ແລະ ເປັນນ້ຳທຳມະຊາດດ້ວຍນະ. ຄອບຄົວສາມຫຼັງນີ້ ກໍບໍ່ແມ່ນວ່າເຂົາເຈົ້າຂຶ້ນທະບຽນເປັນບ້ານດຽວ ຫຼືວ່າເປັນນາຍບ້ານຂອງຕົວເອງກໍບໍ່ແມ່ນ, ກໍວ່າຂຶ້ນກັບນາຍບ້ານກັບຫຼາຍຄົນ ແລ້ວລຸ່ມຫັ້ນມັນໃກ້ໆ ທຸກຄົນ. ແຕ່ວ່າເນື່ອງຈາກວ່າເຮົາອັບເດດໃຫ້ທຸກຄົນໄດ້ເຫັນ ກະບັນຍາກາດໃນສາມຫຼັງຄາເຮືອນນີ້ ທີ່ເຂົາເຈົ້າຢູ່ຕ່າງຫາກນະ ບັນຍາກາດກະຕາມແຖວເບິ່ງກະດີອີ່ຫຼີໃດ໋. ມີກົກໄມ້ໃບຫຍ້າ ເວລາຍາມແດດຍາມຮ້ອນ ເຮົາກໍສາມາດໄປພັກອາໄສຢູ່ໃນຕົ້ນໝາກມ່ວງບໍ ຫຼືວ່າຕົ້ນໄມ້ຢາງໂບງ ປະມານນັ້ນ ຈະຜ່ອນຄາຍແບບນັ້ນນະທຸກຄົນ. ແລະ ເມື່ອວານນີ້ກໍເປັນເຊື້ອສາຍອັນດຽວກັນທີ່ມາອາໄສຢູ່ນຳກັນນະ. ພຸ້ນກໍຈະເປັນເຮືອນພໍ່ ອັນນີ້ກໍຈະເປັນເຮືອນຂອງລູກນະ ແລ້ວເຂົາເຈົ້າຈະອາໄສຢູ່ຮ່ວມກັນ. ແຕ່ວ່າການຕັ້ງເຮືອນຂອງເຂົາເຈົ້ານີ້ ເຂົາເຈົ້າກໍຈະເອົາຂຸດເປັນເດີ່ນແບບນີ້ຄືກັນເດ້. ແຕ່ວ່າຕອນນັ້ນກະມັນພຽງດີ ແຕ່ວ່າດຽວນີ້ຫັ້ນກະນ້ຳມັນທຳລາຍໝົດ ກະມັນຢາກ ດິນຫັ້ນມັນຢາກຫາຍໄປນະ ແບບນີ້ໄດ໋. ຖ້າຄົນມີເງິນເຂົາເຈົ້າກໍຈະຖອກເປັນເສົາປູນເລີຍ, ແຕ່ວ່າອັນນີ້ກໍຄົນບໍ່ມີເງິນເຂົາເຈົ້າກໍເຮັດເສົາໄມ້ ແຕ່ວ່າປ້ອງກັນບໍ່ໃຫ້ປວກຂຶ້ນທຳລາຍເຮືອນ ເຂົາເຈົ້າກໍເຮັດຕີນຕໍ່ເອົາແບບນັ້ນນະ. ດິນກໍທະຍອຍໄຫຼລົງມາ ໄຫຼລົງມາ ຍັງເຫຼືອແຕ່ແບບນີ້ນະທຸກຄົນ. ຖ້າວ່າເຮົາບໍ່ຮັກສານີ້ ດິນອັນນີ້ກໍໄປແຫຼະ ເສົານີ້ກໍລົ້ມນະ ທະລຸໄດ໋. ງຽບ ບໍ່ມີຄົນຢູ່ ບໍ່ມີຄົນເລີຍທຸກຄົນເອີຍ. ຊາວບ້ານເຂົາເຈົ້າກະລົງໄປເຊໂປນ ໄປຫາອາຫານການກິນ ຫຼືວ່າໄປໄຮ່ໄປສວນ ຈົນບໍ່ມີຄົນຢູ່ເລີຍນະທຸກຄົນ ງຽບ. ແຕ່ວ່າເຮົາກະໄດ້ອັບເດດບັນຍາກາດໃຫ້ທຸກຄົນກະໄດ້ສຳຜັດນະ ເພາະວ່າຄົນໃນໝອກໃນເມືອງກະບໍ່ຄ່ອຍໄດ້ເຫັນແລ້ວ ບັນຍາກາດແບບນີ້ນະ ເຮືອນຊານບ້ານຊ່ອງແບບນີ້ ຫຼືວ່າທຳມະຊາດແບບນີ້ ອັນເຢັນໆ ສວຍງາມແບບນີ້ ກະຄົນໃນໝອກໃນເມືອງກະບໍ່ຄ່ອຍໄດ້ເຫັນ ມີແຕ່ໄດ້ຍິນສຽງລົດລາງພາຫະນະ. ແຕ່ວ່າສາມຫຼັງນີ້ກໍເປັນຄອບຄົວທີ່ງຽບສະຫງົບ ຄືແບບນີ້ນະທຸກຄົນ ຄືເຮົາເຂົ້າປ່າເຂົ້າດົງເລີຍ ເຮົາຈະໄດ້ຍິນແຕ່ສຽງທຳມະຊາດ ສຽງນົກ ສຽງໄກ່ ເຮົາຈະບໍ່ໄດ້ຍິນສຽງລົດລາງພາຫະນະທີ່ດັງລົບກວນຫູ ລົບກວນຕາແບບນັ້ນນະ. ເຮົາໄດ້ຍິນແຕ່ສຽງທຳມະຊາດ ສຽງນົກ ສຽງໄກ່ ສຽງສັດ ຫຼາຍສິ່ງຫຼາຍຢ່າງນະ. ເວລາເຮົາເຂົ້າໄປໃນຊົນນະບົດນີ້ ເຮົາຮູ້ສຶກວ່າຜ່ອນຄາຍເລີຍທຸກຄົນ ເພາະວ່າເຮົາໄດ້ສຳຜັດທຳມະຊາດ ໂດຍສະເພາະໝູ່ບ້ານທີ່ຕັ້ງໃນກາງປ່າແບບນີ້ນະທຸກຄົນ ທີ່ຫ່າງຈາກເສັ້ນທາງຍ່າງປະມານນັ້ນແຫຼະທຸກຄົນ. ຈຸດອັນນີ້ເປັນຈຸດທີ່ເຂົາເຈົ້າຝົນພ້າເລີຍທຸກຄົນ ໃຫ້ມັນຄົມ ໃຫ້ມັນແຫຼມ. ເວລາເຂົາເຈົ້າໄປເຮັດໄຮ່ເຮັດສວນ ເຂົາເຈົ້າກໍຈະຝົນກ່ອນ ໃຫ້ມັນຄົມ ເພື່ອຈະຊ່ວຍແຮງເຮົານະທຸກຄົນ. ນີ້ໄດ໋ ນີ້ຈະເປັນຄອກໄກ່ ຄອກໄກ່ທີ່ເຂົາເຈົ້າລ້ຽງໄກ່ໄດ໋ ແຕ່ວ່າດຽວນີ້ຫັ້ນໄກ່ກະບໍ່ຄ່ອຍມີແລ້ວ ແລ້ວວ່າມັນອອກໄປນອກນະທຸກຄົນ. ແຕ່ວ່າຍ່າງກາງຄ່ຳກາງຄືນ ຫຼືວ່າຕອນແລງ ເຮົາຈະໄດ້ເຫັນໄກ່ເຂົ້າມາກະໜ້າຈະບໍ່ຫຼາຍນະ. ແລະ ຖ້າເຮົາຢູ່ນອກໆແບບນີ້ ເຮົາຈະບໍ່ໄດ້ຢູ່ກັບຄົນຫຼາຍຄົນ ເຮົາຈະລ້ຽງສັດອີ່ຫຍັງຕ່າງໆ ມັນຍາກໄດ໋ ເລື່ອງຕາຍຫ່າທຸກຄົນ. ຂໍ້ດີກໍຄືແບບນີ້ໄດ໋ ຍາກຕາຍຫ່າ ເຮົາລ້ຽງສັດກະມັນ ຖ້າຜູ້ໃດມີທຶນຮອນ ແລະ ໄປຢູ່ຕ່າງຫາກ ກະຈະເລີນດີນະ ແບບນັ້ນ. ຖ້າຢູ່ກັບຄົນຫຼາຍຄົນກະມັນອຶດອັດແດ່ນະ. ໂອ້ຍ ອັນນີ້ເຫຼືອຈາກເຮັດອາຫານການກິນໄດ໋ ແຕ່ວ່າເຂົາເຈົ້າກໍຍັງຕາກເອົາໄວ້ແບບນີ້ນະທຸກຄົນ. ຢາກກິນຕໍ່ໄດ໋ນີ້ ບໍ່ແມ່ນວ່າຢາກຖິ້ມໄດ໋ ຕາກໄວ້ກິນຕໍ່. ນີ້ກໍມັນຕົ້ນນະ ເຂົາເຈົ້າຂູດໆແບບນີ້ ຍັງເຫຼືອແບບນີ້ກໍຍັງເອົາໄວ້ ຍັງເອົາໄວ້ ຍັງສຳຄັນຢູ່ນະທຸກຄົນ. ສຳລັບຜູ້ທີ່ເຄີຍກິນນີ້ ກະມັນບໍ່ແຊບ ແຕ່ວ່າຜູ້ທີ່ບໍ່ເຄີຍກິນເຂົາເຈົ້າວ່າມັນແຊບຢູ່ ວິຕາມິນຢູ່ ແຕ່ວ່າແມ່ນຢູ່ວິຕາມິນ ແຕ່ວ່າຖ້າມັນຊິນເລື່ອງກິນອັນນີ້ ມັນບໍ່ແຊບປານໃດ. ເຂົາເຈົ້າຢາກກິນເຂົ້າ ເມັດເຂົ້າສານນັ້ນແຫຼະທຸກຄົນ ເຂົາເຈົ້າຢາກກິນແຕ່ເຂົ້າອັນນັ້ນ ເຂົາເຈົ້າບໍ່ຢາກກິນປະສົມກັບມັນຕົ້ນ ແຕ່ເນື່ອງຈາກວ່າສາວຫວັງເຂົາເຈົ້າບໍ່ມີ ກໍຈຳເປັນ ບາງຄອບຄົວເຂົາເຈົ້າກໍຊື້ເຂົ້າເປັນກະສອບນະ ເຂົາເຈົ້າກໍປະຢັດກິນ ແບບວ່າເຂົ້າປ່ອງໜຶ່ງປະສົມກັບມັນຕົ້ນນີ້ປະມານ 3 ກິໂລ ເຂົ້າປ່ອງໜຶ່ງ ແລະ ໜຶ້ງເປັນເຂົ້າ ແລະ ກິນເພື່ອໃຫ້ມັນມີລົດຊາດເຂົ້າສານແດ່ ແລະ ມີລົດຊາດມັນຕົ້ນແດ່ ແບບນັ້ນນະ ມັນເປັນການປະຢັດກິນໄດ໋. ດຽວນີ້ຫັ້ນ ເພິ່ນມີກະເບື້ອງ ຢາກແປງເຮືອນ ຢາກແປງຫຼັງຄາ ກະເບື້ອງຫວຽດນາມ ແຕ່ວ່າກະເບື້ອງອັນນີ້ ພີ່ນ້ອງຮູ້ບໍ່? ກ່ອນທີ່ຈະມາເຖິງເຮືອນຂອງເພິ່ນນີ້ມັນບໍ່ງ່າຍ ເພິ່ນກໍຈະແບກນະ ເພິ່ນຈະແບກເທື່ອລະແຜ່ນ ເທື່ອລະແຜ່ນມາໄວ້ນະ ບໍ່ແມ່ນວ່າແບກເທື່ອດຽວເລີຍ ແຕ່ວ່າມັນຫຼາຍຖ້ຽວຢູ່ ແຕ່ວ່າເພິ່ນແບກຖ້ຽວລະແຜ່ນ ຖ້ຽວລະແຜ່ນ ເອົາໄວ້ ເອົາເມືອຢູ່ເຮືອນຂອງເພິ່ນນະ ເພາະວ່າເນື່ອງຈາກວ່າເສັ້ນທາງກະລົດໄປບໍ່ໄດ້ ແຕ່ວ່າລົດໄປຮອດຈຸດທີ່ໄປໄດ້ເທົ່ານັ້ນ ບໍ່ສາມາດຮອດເຮືອນຂອງເພິ່ນນີ້ ແລ້ວກະເຂົາເຈົ້າມາແບກເອົາຄືນໄດ້. ນີ້ແຫຼະທຸກຄົນ ນີ້ຈະເປັນຫຼັງຄາເຮືອນ ຫຼັງຄາເຮືອນກໍມັນເປັນສັງກະສີ ແຕ່ວ່າມັນເພໝົດ ເວລາຝົນຕົກນີ້ອາດຈະປຽກໝົດໄດ໋. Bánh suối. Bánh suối. Te mă cho? Chupi kalong. Chupi kalong. Bánh ta? Cứ run truôi. Run truôi. Chả đôi hả? Chả đôi hả? ໂອ້ ທຸກຄົນ ອັນນີ້ຂຸດມັນຕົ້ນເນາະ. ໂອ້ ນີ້ເພິ່ນແບກມັນຕົ້ນມານະທຸກຄົນ. ໂອ້ ໂອ້ ເພິ່ນໄປແຕ່ເຊົ້າອີ່ຫຼີໃດ໋. Ih mă tăm tăn đô. Tăn đôi kuar. Tăn đôi kuar, tăn đôi nă mă mui. Kì in a tiang nă kì yom. In run truôi hả? Run truôi hả? ທຸກຄົນ ນີ້ທັງອາຫານຂອງໄກ່ນຳ ເພາະວ່າເພິ່ນມີລ້ຽງໄກ່ ແລະ ເປັນອາຫານຂອງເພິ່ນນຳນະ ກິນນຳ ແລະ ລ້ຽງໄກ່ນຳ. ໂອ້ ໂອ້ ແຕ່ມາທາງນັ້ນບໍ່ເປັນນະ? ຕີ. ໂອ້ ແຕ່ຕິທາງ. ຕິ. ໂອ້ ໂອ້ ແຕ່ລະເຮັດທາງໄປເປາະ. ເດີ ກໍປອກມາໄດ້ລາບ. ໂອ້ ໂອ້ ເພິ່ນໄປແຕ່ເຊົ້ານະທຸກຄົນ. ເອົ້າ ເພິ່ນໄປແຕ່ເຊົ້າ ໄປຂຸດມັນຕົ້ນນີ້ ເພື່ອທຳອາຫານໄດ໋ ທຳເຂົ້າກິນ ບໍ່ມີເຂົ້າສານໄດ໋. ອັນນີ້ແຫຼະເປັນອາຫານໃນເຂດຊົນນະບົດ ກໍປະມານນີ້. ໂອ້ ມາດຸງໃໝ່ ເນາະ ດຸງໃໝ່. ນີ້ຈະເປັນເຮືອນຍ່າເພິ່ນນະ. ເອົາ ທຸກຄົນ ອັນນີ້ກໍຈະເປັນບັນຍາກາດໃນຄອບຄົວສາມຫຼັງຄານີ້ແຫຼະທຸກຄົນ. ກະເຮົາໄດ້ເຫັນ ກະເຖິງແມ່ນວ່າຊາວບ້ານກະບາງຄົນກະໄປໄຮ່ໄປສວນ ຫຼືວ່າບາງຄົນກະໄປຫາຮັບຈ້າງນະ ເຮົາກໍຈະບໍ່ຄ່ອຍໄດ້ເຫັນທີ່ຊາວບ້ານເຂົາເຈົ້າຢູ່ເຮືອນນະ. ກະເຮົາໄດ້ເຫັນຄອບຄົວສາມຫຼັງນີ້ ກໍເປັນຄອບຄົວໜຶ່ງທີ່ເຮົາເຫັນວ່າທຸກຍາກ ບໍ່ມີອາຫານການກິນ ກໍຄື ຖ້າເປັນພາສາເຮົາເອີ້ນວ່າ ອາຊະນະ. ກໍເພິ່ນກະບໍ່ມີເຂົ້າກິນ ເພິ່ນກະຫາກະກັບແຕ່ໄຮ່ ໄປຂຸດມັນຕົ້ນນະທຸກຄົນ. ທັງມັນຕົ້ນຫັ້ນກໍຈະເປັນອາຫານຂອງໄກ່ຂອງເປັດ ແລະ ອາຫານຂອງເພິ່ນນຳ ເພາະວ່າເພິ່ນບໍ່ມີເຂົ້າສານເດ້ ເພິ່ນກໍຈະຂຸດມັນຕົ້ນທຳອາຫານນະທຸກຄົນ. ອັນນີ້ກໍເປັນອາຫານຫຼັກໃນໝູ່ບ້ານເຂດນີ້ນະ. ຄົນໃນເຂດຊົນນະບົດ ກໍອັນນີ້ເປັນອາຫານຫຼັກຂອງເຂົາເຈົ້າ ເຂົາເຈົ້າກິນແຕ່ລະວັນ ແຕ່ລະມື້ ແຕ່ລະຄາບນະທຸກຄົນ. ອັນນີ້ກໍເຫັນບັນຍາກາດໃນໝູ່ບ້ານນີ້ນະທຸກຄົນ. ສຳລັບພາບບັນຍາກາດຍາມເຊົ້າໆໄດ໋. ສຳລັບຄລິບນີ້ເຮົາກໍຢາກຂໍຈົບສ່ຳນີ້ແຫຼະທຸກຄົນ. ມີແຕ່ວ່າຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊ ແລະກົດຕິດຕາມເດີ ເພື່ອເປັນກຳລັງໃຈນະ. ຂໍໃຫ້ທຸກຄົນທີ່ໄດ້ຮັບຊົມຄລິບນີ້ ຂໍໃຫ້ມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ການງານທຸກຢ່າງກໍຈະເລີນຮຸ່ງເຮືອງ. ບາຍບາຍທຸກຄົນ.